ນສະເໜ່ແຫ່ງເມືອງເກົ່າຈຳປາສັກ. ວັດອາມາດບໍ່ພຽງແຕ່ເປັນສະຖານທີ່ສຳຄັນທາງປະຫວັດສາດເທົ່ານັ້ນ, ແຕ່ຍັງເປັນວັດທີ່ມີຄວາມເກົ່າແກ່ ແລະ ມີສະຖາປັດຕະຍະກຳທີ່ສະທ້ອນເຖິງເອກະລັກຂອງວັດທະນະທຳທ້ອງຖິ່ນຈຳປາສັກໄດ້ເປັນຢ່າງດີ. ວັດອາມາດເປັນໜຶ່ງໃນສະຖານທີ່ທ່ອງທ່ຽວທາງປະຫວັດສາດທີ່ໂດດເດັ່ນຂອງເມືອງຈຳປາສັກ, ດ້ວຍທີ່ຕັ້ງທີ່ອັນເປັນເອກະລັກ, ລຽບຕາມແຄມຝັ່ງແມ່ນ້ຳໂຂງເບື້ອງຕາເວັນຕົກ ແລະ ຕັ້ງຢູ່ໃນເຂດເມືອງເກົ່າ, ເຮັດໃຫ້ວັດແຫ່ງນີ້ເປັນຈຸດແວ່ພັກທີ່ສຳຄັນຂອງນັກທ່ອງທ່ຽວ. ເຊິ່ງຕັ້ງຢູ່ໃຈກາງເມືອງຈຳປາສັກ, ມີເສັ້ນທາງປູຢາງເຂົ້າເຖິງຢ່າງສະດວກສະບາຍ. ໄລຍະຫ່າງຈາກນະຄອນປາກເຊປະມານ 29 ກິໂລແມັດ. ຫ່າງຈາກແຫຼ່ງມໍລະດົກໂລກ ວັດພູຈຳປາສັກ ມາທາງຕາເວັນອອກສຽງເໜືອພຽງ 8.6 ກິໂລແມັດ. ສະຖານທີ່ແຫ່ງນີ້ບໍ່ພຽງແຕ່ເປັນສູນລວມຈິດໃຈຂອງຊາວເມືອງຈຳປາສັກເທົ່ານັ້ນ, ແຕ່ຍັງເປັນຈຸດທີ່ນັກທ່ອງທ່ຽວສາມາດສຳຜັດກັບບັນຍາກາດວັດທະນະທຳແບບດັ້ງເດີມ ແລະ ຊົມວິວທິວທັດແຄມໂຂງທີ່ງົດງາມໄປພ້ອມໆກັນ. ກ່ອນອື່ນຂໍສະແດງຄວາມນັບຖືຮັກແພງແດ່ອອກຕົນຍາດໂຍມ ຊາວພຸດທະສາສະນິກະຊົນທັງຫຼາຍ, ເນື່ອງໃນໂອກາດວັນສຳຄັນທີ່ພະສົງ ແລະ ອອກຕົນຍາດໂຍມ ພ້ອມດ້ວຍອຳນາດການປົກຄອງທຸກຂັ້ນ ແລະ ທຸກພາກສ່ວນ ໄດ້ພ້ອມພຽງຄວາມສາມັກຄີເປັນອັນໜຶ່ງອັນດຽວກັນ ແລະ ມີຈຸດປະສົງເພື່ອສ້າງພະທາດລັດຕະນະມະນີສີຈຳປາ ຂຶ້ນທີ່ວັດອາມາດ ເມືອງຈຳປາສັກ ແຂວງຈຳປາສັກ. ພະທາດລັດຕະນະມະນີສີຈຳປານີ້ ເຊິ່ງມີຄວາມໝາຍ ແລະ ມີຄວາມສຳຄັນວ່າ ລັດຕະນະແປວ່າແກ້ວສາມປະການ ກໍຄືຄຸນພະພຸດ, ພະທຳ, ພະສົງ. ຄຸນພະພຸດ, ພະທຳ, ພະສົງນີ້ ເຊິ່ງມີຄວາມໝາຍຄວາມສຳຄັນຢູ່ໃນພະທາດທີ່ຈະສ້າງຂຶ້ນນີ້. ຄວາມໝາຍໜຶ່ງແມ່ນຄຸນພະພຸດ ໝາຍເຖິງຈະໄດ້ບັນຈຸພະພຸດທະຮູບອົງສັກສິດ, ພະອົງພະພຸດທະຮູບທີ່ເປ່ເພເກົ່າແກ່, ຈະໄດ້ເອົານຳປະດິດສະຖານໄວ້ໃນພະທາດໜ່ວຍນີ້. ອັນນີ້ເພິ່ນເອີ້ນວ່າຄຸນພະພຸດ. ຄຸນພະທຳ ໝາຍເຖິງຈະໄດ້ນຳເອົາຄຳພີດີກາ, ໜັງສືສູດໃບລານ ທີ່ຂີດຂຽນດິດຕະນາດ້ວຍເງິນ, ດ້ວຍຄຳ, ດ້ວຍທອງ ຫຼື ດ້ວຍໄມ້ສອຍສາຕ່າງໆ ທີ່ຂີດຂຽນດິດຕະນາ ປະໄວ້ຕາມວັດ, ປະໄວ້ຕາມຄຳຫໍໄຕຕ່າງໆ ທີ່ບໍ່ສາມາດຈະປົກປັກຮັກສາໄດ້ ຈະໄດ້ນຳເອົາມາເຂົ້າໄວ້ໃນພະທາດໜ່ວຍນີ້. ອັນນີ້ແມ່ນຄຸນພະທຳ. ຄຸນພະສົງໝາຍເຖິງເອົາອັດຖິ ຫຼື ເຄື່ອງບໍລິຂານທີ່ມີຄວາມສຳຄັນຂອງພະສົງເຖລານຸເຖລະ, ໂດຍສະເພາະແມ່ນພະສົງທີ່ອາວຸໂສ ທີ່ມໍລະນະພາບຈາກໂລກນີ້ໄປສູ່ປະລະໂລກເບື້ອງໜ້າ, ເພື່ອຈະລຶກເຖິງບຸນຄຸນຂອງທ່ານພະອາຈານ ທີ່ໄດ້ບວດຮ່ຳຮຽນຂຽນອ່ານມາແຕ່ນ້ອຍເທົ່າໃຫຍ່ ແລະ ສິ້ນຊີວິດມໍລະນະພາບຈາກໄປ. ອັນນີ້ເພິ່ນເອີ້ນວ່າຄຸນພະສົງ. ແລະ ມະນີສີຈຳປາ, ມະນີກໍຊື່ວ່າແກ້ວ. ຄັນວ່າແກ້ວນີ້ ພວກເຮົາຈະສາມາດເອົາແກ້ວເພັດນິນຈິນດາ ຫຼື ສະລິກະທາດຂອງອົງສົມເດັດພະສຳມາສຳພຸດທະເຈົ້າ ເຂົ້າໄປບັນຈຸໄວ້ຢູ່ໃນພະທາດໜ່ວຍນີ້ ອັນກໍໄດ້ເຊັ່ນດຽວກັນ. ຄຳວ່າສີຈຳປານີ້ໝາຍເຖິງຂອບເຂດອານາຈັກ ຫຼືວ່າຂອບເຂດບໍລິເວນ, ໂດຍສະເພາະນີ້ແມ່ນຂອບເຂດຂອງອັນວັດພູມໍລະດົກຂອງພວກເຮົາ, ມໍລະດົກ, ວັດພູມໍລະດົກ. ໃນຂອບເຂດສະຖານທີ່ດັ່ງກ່າວນີ້ ມັນເປັນເມືອງທີ່ເປັນເມືອງບູຮານ ທີ່ເພິ່ນເຄີຍໄດ້ເວົ້າວ່າ ດ່ານສີ່ ສີຫ້າເນາະ, ດ່ານສີ່ ສີຫ້າ ລານສີ່ນີ້ກໍແມ່ນສີ່ທິດ ທີ່ເປັນຂອບເຂດຂອງຂີ້ກຽດມໍລະດົກວັດພູຈຳປາສັກຂອງເຮົາ. ແລ້ວສີຫ້ານີ້ແມ່ນສີລາຈັນ, ສີຈັນໂທ, ສີເກີດ ແລ້ວກະສີສຸມັງ ດັ່ງນີ້. ສະນັ້ນແລ້ວ ໃນຄຳທີ່ກ່າວມານີ້ ແມ່ນຄຳທີ່ແຕ່ສະໄໝເພິ່ນປົກປັກຮັກສາຂອບເຂດໃນສະໄໝນັ້ນ ຍັງຕິດຢູ່ເມືອງຈຳປາສັກຂອງພວກເຮົາ. ສະນັ້ນ ເມື່ອວັດອາມາດດັ່ງກ່າວນີ້ເປັນວັດໜຶ່ງທີ່ມີ ເປັນວັດເກົ່າວັດໜຶ່ງທີ່ມີຄວາມໝາຍ ແລະ ມີຄວາມສຳຄັນ ທີ່ພະສົງໄດ້ບວດຮ່ຳຮຽນຂຽນອ່ານ ໄດ້ປະຕິບັດດີ ປະຕິບັດຊອບ ປະຕິບັດຊື່ ແລະ ປະຕິບັດສົມຄວນຫຼາຍອົງ ຈົນສາມາດໄດ້ບຳເພັນພຽນ ຈົນມໍລະນະພາບຈາກໂລກນີ້ໄປສູ່ປະລະໂລກເບື້ອງໜ້າຄາຜ້າເຫຼືອງຫຼາຍອົງ. ສະນັ້ນ ວັດດັ່ງກ່າວຈຶ່ງກາຍເປັນວັດໜຶ່ງທີ່ມີຄວາມສຳຄັນໃນທາງພະພຸດທະສາສະໜາ ດ້ວຍສັດທາອັນແຮງກ້າຂອງສິດສານຸສິດ ດ້ວຍສັດທາອັນແຮງກ້າຂອງອອກຕົນຍາດໂຍມຈາກພາຍໃນ ແລະ ຢູ່ຕ່າງປະເທດ ທີ່ຄິດເຫັນຄວາມດີງາມຂອງຄຸນພະພຸດ ພະທຳ ພະສົງ ດັ່ງທີ່ກ່າວມາແລ້ວນັ້ນ. ສະນັ້ນຈຶ່ງໄດ້ພ້ອມພຽງຮຽງໜ້າກັນ ໄດ້ສ້າງເຈດີລັດຕະນະມະນີສີຈຳປາດັ່ງກ່າວນີ້ຂຶ້ນ ເພື່ອເປັນບ່ອນປະດິດສະຖານຄຸນພະພຸດ ພະທຳ ພະສົງ ແລະ ຈະເປັນສະຖານທີ່ໃນອະນາຄົດ ກາຍເປັນບ່ອນແຫຼ່ງທ່ອງທ່ຽວ ເປັນບ່ອນກາບໄຫວ້ສັກກາລະບູຊາແຫ່ງໜຶ່ງ ທີ່ມີຄວາມສຳຄັນທາງດ້ານປະຫວັດສາດພຸດທະສາສະໜາຂອງພວກເຮົາ. ສະນັ້ນ ພວກເຮົາຈຶ່ງພ້ອມກັນ ດ້ວຍສັດທາອັນແຮງກ້າ ຈຶ່ງໄດ້ພ້ອມພຽງກັນ ຈະໄດ້ກໍ່ສ້າງພະທາດດັ່ງກ່າວນີ້. ສະນັ້ນ ອາດຕະມາຂໍຮຽກຮ້ອງ ຂໍແຜ່ສັດທາເຖິງອອກຕົນຍາດໂຍມ ເຖິງພະສົງສິດສານຸສິດທີ່ຢູ່ໃກ້ ແລະ ຢູ່ໄກ ຈົ່ງໄດ້ພ້ອມພຽງຮຽງໜ້າກັນ ໄປປະກອບສ່ວນໂມທະນາກິນທານຕາມກຳລັງສັດທາ ສ້າງພະທາດດັ່ງກ່າວນີ້ດ້ວຍສັດທາຂອງພວກເຮົາ ແລະ ຂໍແຜ່ສັດທາທຸກໆທ່ານ ຖ້າໄດ້ຮັບຂ່າວນີ້ແລ້ວ ກໍຂໍແຜ່ບອກຂ່າວປ່າວເຕືອນໄປຍັງຜູ້ທີ່ບໍ່ທັນຮູ້ ກໍໃຫ້ຮັບຮູ້ ເມື່ອຮັບຮູ້ແລ້ວ ມີໂອກາດ ມີເວລາ ມີສັດທາ ກໍຂໍໃຫ້ມາປະກອບສ່ວນໂມທະນາ ຫຼື ໃນອະນາຄົດມາກາບໄຫວ້ສັກກາລະບູຊາ ນະ ສະຖານທີ່ແຫ່ງນີ້ດ້ວຍກັນ. ສະນັ້ນ ອາດຕະມາຈຶ່ງຂໍຂ່າວໃນການວາງສີລາລຶກພະທາດລັດຕະນະມະນີສີຈຳປາ ແດ່ທຸກໆທ່ານໃນໂອກາດນີ້ເນາະ.